ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ມື້ນີ້ຂ້າພະເຈົ້າຢືນຢູ່ທີ່ສີ່ແຍກໄຟແດງໜອງບຶກເນາະ. ຖ້າວ່າເຮົາຈະໄປທາງດ້ານພຸ້ນແມ່ນຈະເຂົ້າໃນເມືອງ ໄປທາງທົ່ງປົ່ງ ໄປຫາສະໜາມບິນ. ທາງດ້ານຊ້າຍມືນີ້ແມ່ນຈະໄປຫາໜອງພະຍາ ອອກຖະໜົນ 450 ປີ ແລະ ທາງດ້ານຂວາມືແມ່ນຈະໄປທາງດ່ວນຂຶ້ນຫາເມືອງວັງວຽງ ແຂວງວຽງຈັນ ຫຼືວ່າຈະອອກໄປຫຼວງພະບາງກໍໄດ້ເນາະທ່ານຜູ້ຊົມ. ຖ້າໄປທາງນີ້ແມ່ນຈະໄປຫາຖະໜົນ 13 ເໜືອ. ຈຸດປະສົງຂອງຂ້າພະເຈົ້າມື້ນີ້ແມ່ນຈະພາທ່ານຜູ້ຊົມໄປເບິ່ງທະເລລາວ ຢູ່ທີ່ເມືອງທຸລະຄົມ ແຂວງວຽງຈັນ. ໄລຍະຫ່າງຕັ້ງແຕ່ສີ່ແຍກໄຟແດງໜອງບຶກ ໄປຫາເມືອງທຸລະຄົມ ແຂວງວຽງຈັນ ປະມານເກືອບ 90 ກິໂລແມັດນີ້ແຫຼະທ່ານຜູ້ຊົມ. ນັ້ນກໍຄືຈຸດໝາຍປາຍທາງຂອງເຮົາ. ດຽວຂ້າພະເຈົ້າຈະພາທ່ານຜູ້ຊົມໄປທາງດ້ານນີ້ເນາະ ວ່າຈະມີຄວາມຄືບໜ້າຄືແນວໃດ, ຖະໜົນຫົນທາງເປັນຈັ່ງໃດ, ຈຸດໝາຍປາຍທາງຈະມີຄືແນວໃດ, ເຮົາໄປເບິ່ງນຳກັນເລີຍ. ສະບາຍດີທ່ານຜູ້ຊົມ, ກັບເຂົ້າມາສູ່ຊ່ອງຕູມຕາມອອນທົວ. ຕອນນີ້ຂ້າພະເຈົ້າໄດ້ຂັບລົດຜ່ານຖະໜົນ 13 ເໜືອ ມຸ່ງໜ້າໄປຫາເມືອງໂພນໂຮງ ແຂວງວຽງຈັນເນາະ ເພື່ອຈະໄປເຂື່ອນນ້ຳງື່ມ 1. ເບິ່ງຕາມສະພາບເສັ້ນທາງແລ້ວກໍຄືຮູ້ແລ້ວເນາະ, ຊ່ວງນີ້ກໍເປັນຊ່ວງທີ່ເພິ່ນກຳລັງປັບປຸງ ແລ້ວກໍມີການກໍ່ສ້າງ. ໄດ້ຍິນວ່າເພິ່ນຈະເຮັດເປັນທາງເບຕົງເສີມເຫຼັກຍາວຈົນຮອດເມືອງໂພນໂຮງ, ແຕ່ວ່າຊ່ວງນີ້ກໍການໄປການມາກໍຍາກລຳບາກຢູ່ໜ້ອຍໜຶ່ງ, ໂດຍສະເພາະຖ້າແມ່ນຍາມຮ້ອນຄືຈັ່ງຊີ້ ກໍເຫັນໄດ້ວ່າມີຂີ້ຝຸ່ນຂີ້ໄງ່ເຕັມໄປຕາມຖະໜົນຫົນທາງ. ສະເພາະລົດນ້ອຍ ຜູ້ໃດທີ່ຂັບລົດຈັກ ກໍຕ້ອງໄດ້ມີການລະມັດລະວັງໃນການຂັບຂີ່. ຖ້າວ່າຝົນຕົກລົງມາແລ້ວ ກໍຈະບໍ່ເປັນຄືແນວນີ້ເນາະ, ກໍຈະເປັນແບບຝົນຕົກ ແລ້ວກໍຈະເຮັດໃຫ້ຂີ້ຝຸ່ນນີ້ຫາຍໄປ ຈະເປັນຂີ້ຕົມແທນ. ສະນັ້ນການໄປການມາກໍຕ້ອງໄດ້ມີການລະມັດລະວັງ. ຕອນນີ້ຂ້າພະເຈົ້າກຳລັງຂັບລົດມຸ່ງໜ້າໄປຫາເມືອງນາຊາຍທອງ ເປັນຕົວເມືອງເນາະ. ຕອນນີ້ຍັງກໍເປັນຊານເມືອງຂອງນາຊາຍທອງຢູ່. ຈັກໜ້ອຍເຮົາກໍຈະເຂົ້າສູ່ເຂດເມືອງນາຊາຍທອງ ຜ່ານເຂົ້າໄປສູ່ແຂວງວຽງຈັນ. ຂ້າພະເຈົ້າຈະບໍ່ໄດ້ອະທິບາຍຍາວໆຈົນຈົບຄລິບເນາະທ່ານຜູ້ຊົມ, ມີແຕ່ຈະບອກທ່ານຜູ້ຊົມເວລາເຮົາຜ່ານສະຖານທີ່ສຳຄັນວ່າມັນແມ່ນບ່ອນໃດ, ຊື່ສຽງຮຽງນາມມີຄືແນວໃດ, ຈົນໄປຮອດເຂື່ອນນ້ຳງື່ມ 1 ໄລຍະທາງກໍປະມານ 90 ກວ່າກິໂລແມັດ. ເຮົາຕະລຸຍໄປ ແດງຈັ່ງຊີ້ຢູ່. ເຫັນວ່າເຮືອນຢູ່ແຄມທາງແຕ່ລະຫຼັງນີ້ ເພິ່ນໄດ້ທຸບ ເພາະວ່າມັນກິນໜ້າທາງເຂົ້າມາຫຼາຍ ກໍໄດ້ທຸບອອກ ເພື່ອຈະໄດ້ຂະຫຍາຍເສັ້ນທາງໃຫ້ມັນກວ້າງຂຶ້ນກວ່າເກົ່າ ລົດກໍຊິໄດ້ແລ່ນສະດວກ. ໂອ້ ລົດລາກລົດແກ່ຍາວຫຼາຍທ່ານຜູ້ຊົມ. ສະນັ້ນຜູ້ໃດທີ່ຂັບຂີ່ລົດຈັກຕ້ອງໄດ້ລະມັດລະວັງໜ້ອຍໜຶ່ງ ໃນເວລາທີ່ເຮົາຈະແຊງ ໂດຍສະເພາະແມ່ນທາງລູກລັງ ທາງດິນແດງຈັ່ງຊີ້ ຂຸມກໍບັກຫຼາຍໆ ລະມັດລະວັງໜ້ອຍໜຶ່ງເນາະ ເວລາເຮົາຈະແຊງ.ຕອນນີ້ເຮົາເຂົ້າສູ່ເຂດບ້ານດົງຫຼວງ ເມືອງນາຊາຍທອງ ນະຄອນຫຼວງວຽງຈັນແລ້ວເນາະທ່ານຜູ້ຊົມ. ແຕ່ວ່າຂຸມນີ້ກໍຍັງບໍ່ໝົດໄປ ກໍຍັງມີເປັນຍ່ານເປັນບ່ອນ ແຕ່ຊ່ວງນີ້ກໍຍັງເປັນທາງດີຢູ່ໜ້ອຍໜຶ່ງ ໄປທາງໜ້ານີ້ກໍບໍ່ດີລະ. ຈັກໜ້ອຍເຮົາກໍຊິເຂົ້າສູ່ຖະໜົນແບບເປັນຂຸມຢ່າງເປັນທາງການ ຈົນຈຳພຸ້ນແຫຼະ ເກືອບຮອດໂພນໂຮງ ໄລຍະທາງປະມານເກືອບ 60 ກິໂລແມັດທີ່ເປັນຈັ່ງຊີ້ທ່ານຜູ້ຊົມ. ອົດເອົານຳກັນເນາະ ຖ້າບໍ່ແມ່ນຕຸ້ມຕຳອອນທົວ ບໍ່ໄດ້ມາທ່ານຜູ້ຊົມ. ໝ່ອງໃດທີ່ວ່າຍາກລຳບາກນີ້ ເຮົາບໍ່ຢ້ານ ເຮົາຕ້ອງລຸຍນະ. ເຫັນອີກລະ ອາດຈະເປັນລົດຂົນນ້ຳມັນ ລະມັດລະວັງໜ້ອຍໜຶ່ງເດີ ເວລາເຮົາຊິແຊງນະ ຢ່າໄດ້ຕົກຂຸມຊັ້ນດອກ. ທາງດ້ານຊ້າຍມືຈະເປັນໂຮງໝໍເມືອງທ່ານຜູ້ຊົມ. ຊ່ວງນີ້ຂີ່ໄດ້ແຕ່ 20 ກິໂລແມັດຕໍ່ຊົ່ວໂມງ ຂຸມຫຼາຍໂພດ. ແຊງກ່ອນ ໄປກ່ອນເດີ. ຖ້າຜູ້ໃດຢາກຂີ່ທາງສະດວກ ແມ່ນໃຫ້ໄປຂຶ້ນທາງດ່ວນພຸ້ນເດີ ມັນຈະຄູ່ຂະໜານກັນກັບທາງ 13 ເໜືອນີ້ແຫຼະທ່ານຜູ້ຊົມ ຈະຢູ່ທາງດ້ານຊ້າຍມື. ແຕ່ວ່າເພິ່ນເຮັດຮອດແຕ່ວັງວຽງ. ສະເພາະລົດຈັກເຮົາບໍ່ສາມາດຂຶ້ນໄປທາງດ່ວນໄດ້ທ່ານຜູ້ຊົມ ມີແຕ່ລົດເກັງ ລົດໃຫຍ່ ລົດກະບະເທົ່ານັ້ນ ທີ່ຈະສາມາດໃຊ້ທາງດ່ວນໄດ້. ແຕ່ເຮົາມາແບບແອັດເວັນເຈີ ສະນັ້ນເຮົາຕ້ອງມາແບບລຸຍໆ ໄປ. ອີກຍາວໄກ ຫາກະຮອດເຂດບ້ານຫົວຊ້າງ. ເພິ່ນກຳລັງຂະຫຍາຍເສັ້ນທາງຄືກັນບ່ອນນີ້ນະ. ກວ້າງເຕີບເດ້ນີ້ທ່ານຜູ້ຊົມ ເບື້ອງລະສີ່ເລນ. ວ້າວ ລະມັດລະວັງໜ້ອຍໜຶ່ງ ຕອນນີ້ເພິ່ນກຳລັງຫົດນ້ຳ ຢ້ານທາງມັນມື່ນ. ຂີ່ໄດ້ສູງສຸດກະ 60 ທ່ານຜູ້ຊົມ ບໍ່ເກີນນີ້ດອກ. ແຕ່ວ່າ 80 90 ນີ້ອັນຕະລາຍເກີນໄປ ເພາະວ່າທາງເປັນທາງດິນແດງ ເພິ່ນກຳລັງກຣີດ ອີກຢ່າງມາຫົດນ້ຳຊະອີກ ໂອ້ໂຫ. ສະນັ້ນເຮົາຕ້ອງຄວາມປອດໄພມາກ່ອນ ບໍ່ຟ້າວເນາະ ໃນໄລຍະທາງ 90 ກວ່າກິໂລແມັດນີ້ບໍ່ຟ້າວ ໃຊ້ເວລາດົນສ່ຳໃດກະຢ່າ ເຮົາບໍ່ໄດ້ເປັນຫ່ວງນຳເວລາ ເຮົາເປັນຫ່ວງນຳຄວາມປອດໄພໃນການເດີນທາງຫຼາຍກວ່າ. ແຊງກ່ອນເດີ. ນີ້ ທາງດ້ານຊ້າຍມືນີ້ ຖ້າວ່າເຂົ້າໄປຈະເປັນທາງເຂົ້າສວນພຶກສາຂອງທ່ານ ຄຳພູວົງ ເຈົ້າຂອງຮ້ານຄຳເນາະ. ໂອ້ ແຖວນີ້ເພິ່ນກໍປູຮຽບຮ້ອຍແລ້ວນີ້ທ່ານຜູ້ຊົມ ເປັນຄອນກຣີດຮຽບຮ້ອຍລະ ທາງກວ້າງ. ຖ້າວ່າມັນແລ້ວສົມບູນຈົນຮອດໂພນໂຮງນີ້ ໂອ້ ການໄປການມານີ້ກໍສະດວກສະບາຍແລ້ວ. ກໍເປັນທາງເລືອກໃຫ້ກັບພໍ່ແມ່ປະຊາຊົນເນາະ ຜູ້ໃດມີເງິນກໍຂຶ້ນທາງດ່ວນ ຜູ້ໃດບໍ່ຢາກເສຍເງິນກໍເນຍ ໃຊ້ທາງໂຕນີ້ຂຶ້ນໄປທາງເໜືອ. ຫວັງວ່າເພິ່ນຊິປັບປຸງເສັ້ນທາງເລກທີ 13 ເໜືອໃຫ້ມັນເປັນທາງຄອນກຣີດນີ້ຕະຫຼອດຈົນຮອດພຸ້ນແຫຼະ ຊາຍແດນລາວຈີນ. ໄປ ຕອນນີ້ມັນຍັງບໍ່ເປັນລະບົບລະບຽບເທື່ອທ່ານຜູ້ຊົມ. ບາງເລນແມ່ນແລ້ວ ແລ້ວກໍບໍ່ສາມາດໄປໄດ້ ເພາະເຂົາຈະເອົາລົດ ເອົາໝາກຫີນເອົາຫຍັງມາກັ້ນ ເຮົາກໍໄດ້ຊອກຊ່ອງທາງໄປ ຕົວໃດມັນໄປໄດ້ກໍໄປ ແຕ່ວ່າຕ້ອງເບິ່ງຄວາມປອດໄພນຳ ເບິ່ງວ່າລົດທີ່ແລ່ນສວນເລນເຮົາມານີ້ ເຂົາເຈົ້າຢູ່ຟາກໃດ. ນີ້ຄືຕົວນີ້ນີ້ ເຫັນບໍ່ ເຂົາເຈົ້າແລ່ນສວນມາທາງໜ້າເຮົາເລີຍນີ້. ເຮົາຕ້ອງໄດ້ຫຼີກໃຫ້ເຂົາ ເຫັນບໍ່ນີ້. ແຕ່ກໍຕ້ອງເບິ່ງຄວາມປອດໄພຂອງຕົວເອງນຳ. ລົງມາແລ້ວບາດນີ້ ໝົດແລ້ວ ໜ້ອຍດຽວໜຶ່ງ ຮອດທາງຂີ້ຝຸ່ນເລີຍເດ້. ໄປຕໍ່ ໄປຕໍ່. ສູງສຸດແລ່ນໄດ້ກໍແຕ່ 60 ຄືຕອນນີ້ກໍປະມານ 40 ນີ້ແຫຼະ. ຂຶ້ນມາແລ້ວບາດນີ້ ຊິແຊງໄດ້ບໍ່ນໍ? ບໍ່ແຊງຄັບ ບໍ່ປອດໄພ ເຮົາບໍ່ແຊງ. ເພື່ອຄວາມປອດໄພ ຕ້ອງເບິ່ງກ່ອນ. ແຊງໄດ້ແຊງໄປ. ໂອ້ ທາງນີ້ກໍກວ້າງນະທ່ານຜູ້ຊົມ. ທາງດ້ານໜ້ານີ້ເປັນຂົວ ຂົວເກົ່າເນາະ ເພິ່ນກຳລັງຊິເຮັດຂົວໃໝ່. ເນຍ ເຫັນບໍ່? ນີ້ຂົວເກົ່າ ປົກກະຕິແລ່ນໄດ້ແຕ່ສອງເລນເນາະ ສວນກັນ. ດຽວນີ້ເຂົາເຈົ້າຂະຫຍາຍອອກ ແຖວນີ້ ໂອ້ ບໍ່ແມ່ນຫ້າຫົກເລນພຸ້ນຫວາ ຄືກວ້າງແທ້. ໄປຕໍ່ ໄປຕໍ່. ແຖວນີ້ຄືຊິແມ່ນບ້ານສອງຂົວກາງແສນນີ້ລະທ່ານຜູ້ຊົມ ບໍ່ແນ່ໃຈ. າງເຂົ້າທາງດ່ວນ ເຂົ້ານີ້ກໍໄດ້ທ່ານຜູ້ຊົມ. ຊິລົງໄປວຽງກໍໄປທາງດ້ານຊ້າຍ, ຊິຂຶ້ນໄປວັງວຽງກໍໄປທາງດ້ານຂວາ. ໄປຕໍ່ເຮົານະ. ວ້າວ ເຫັນຂົວລົດໄຟແລ້ວທ່ານຜູ້ຊົມ ທາງດ້ານເທິງ ຂົວລົດໄຟຕັດຜ່ານຖະໜົນ 13 ເໜືອ. ໂອ້ ງາມຫຼາຍ. ວ້າວ ເປັນຂົວສີແດງເນາະທ່ານຜູ້ຊົມ ເປັນຂົວກົງ. ບາດນີ້ລອດຂົວກ້ອງລົດໄຟລາວຈີນຮຽບຮ້ອຍແລ້ວ ມຸ່ງໜ້າໄປຕໍ່ເຮົາ ໄປ. ໂອ້ ນັບແຕ່ຂີ່ມາຫາແຕ່ໄດ້ຂຶ້ນທາງຄອນກຣີດຍາວໆ ແບບນີ້ແຫຼະທ່ານຜູ້ຊົມ. ໃນທີ່ສຸດເຮົາກໍຮອດແລ້ວເນາະ ເຂົ້າສູ່ເຂດແຂວງວຽງຈັນເປັນທີ່ຮຽບຮ້ອຍແລ້ວ. ມຸ່ງໜ້າຕໍ່ ເຂດນີ້ກໍຈະເປັນເຂດເມືອງໂພນໂຮງເນາະທ່ານຜູ້ຊົມ ແຕ່ຍັງບໍ່ໄດ້ຮອດຕົວເມືອງໂພນໂຮງເທື່ອ. ຍັງເປັນຫຼັກ 48 ຢູ່ຕອນນີ້ ອີກປະມານ 4 ກິໂລແມັດກໍຈະຮອດຫຼັກ 52. ໄປຕໍ່ ໄປຕໍ່. ໂອ້ ເຈີແຕ່ລົດ 10 ລໍ້ ລົດ 18 ລໍ້. ເອົາ ແຊງ ແຊງ ຂໍແຊງແດ່ເດີ. ໄປແລ້ວ ໄປ. ໂອ້ ຊ່ວງນີ້ຄືຊິແມ່ນໃກ້ຊິເຂົ້າໃນເມືອງແລ້ວທ່ານຜູ້ຊົມ. ມັນແລ້ວກັນໝູ່ເດ້ແຖວນີ້ນະ ສອງຟາກທາງ ສະປີດໄດ້ສະບາຍເລີຍຕອນນີ້ 70-80. ໂອ້ ທາງໜ້າມີລົດ ລະມັດລະວັງໜ້ອຍໜຶ່ງ. ລົດເກັງ. ແຊງໄດ້ບໍ່ນໍ? ເບິ່ງລົດກ່ອນ ກ່ອນຈະແຊງ. ຂໍແຊງເດີ. ວ່າເປັນແຕ່ວຽງມາຮອດໂພນໂຮງຄືຈັ່ງຊີ້ນີ້ຄັກແທ້ທ່ານຜູ້ຊົມ ແລ່ນສະບາຍເລີຍ ປະມານ 40-50 ນາທີກໍຮອດແລ້ວ ຖ້າວ່າທາງເປັນຈັ່ງຊີ້ ຕັ້ງແຕ່ວຽງຈົນຮອດໂພນໂຮງ ບໍ່ໄດ້ເປັນຄືແຕ່ກີ້ເນາະ ຊົ່ວໂມງເຄິ່ງ 2 ຊົ່ວໂມງຈັ່ງຊິຮອດ ທາງບໍ່ດີເດ້. ຖ້າວ່າທາງເປັນຈັ່ງຊີ້ນີ້ ໂອ້ ສະບາຍ ຂີ່ສະບາຍເລີຍ ແຕ່ກໍຕ້ອງລະມັດລະວັງເນາະທ່ານຜູ້ຊົມ ເພື່ອຄວາມປອດໄພກໍບໍ່ຕ້ອງແລ່ນໄວຫຼາຍ ກໍຈະມີລົດຕອກໆ ລົດຖີບຂອງຊາວບ້ານ ເຂົາເຈົ້າກໍແລ່ນໄປແລ່ນມາຢູ່ແຖວນີ້ນະ. ໄປຕໍ່ເລີຍບາດນີ້ ໄປ. ໂອ້ ທາງໜ້ານີ້ຈະເປັນປ້ຳນ້ຳມັນ ປຕທ ນະທ່ານຜູ້ຊົມ. ໄປ ເຮົາໄປແວະເຕີມນ້ຳມັນທັງລົດທັງຄົນກ່ອນ ເພື່ອຈະໄດ້ມີພະລັງໄປຕໍ່. ລ້ຽວຊ້າຍລ້ຽວຂວາກ່ອນ. ໂອ້ ລົດຂີ່ໄວໆ. ໄປ ເຂົ້າໄປກ່ອນ. ເຕີມນ້ຳມັນທີ່ ປຕທ. ມາແລ້ວ ປຕທ ຫຼັກ 52. ເຈົ້າເນາະທ່ານຜູ້ຊົມ, ຕອນນີ້ເຮົາກໍມາພັກລົດໜ້ອຍໜຶ່ງ. ນີ້ ນີ້ພາຫະນະເດີນທາງຂອງເຮົາ, ພັກລົດໜ້ອຍໜຶ່ງ. ຫາຈະໄດ້ຮອດເຄິ່ງທາງ. ນີ້ປ້ຳນ້ຳມັນ ປຕທ ຂອງຫຼັກ 52. ກໍມາຮອດເຄິ່ງທາງແລ້ວທ່ານຜູ້ຊົມ, ພັກກິນກາເຟ ກິນນ້ຳໃຫ້ມັນເຢັນໆກ່ອນ ເຮົາຈຶ່ງໄປຕໍ່. ດຽວເຮົາເຂົ້າໄປສັ່ງກ່ອນເນາະ, ກິນນ້ຳແລ້ວຊິໄປຕໍ່. ຫຼັງຈາກກິນກາເຟຮຽບຮ້ອຍແລ້ວ, ເຕີມພະລັງຮຽບຮ້ອຍແລ້ວ ກະອອກມາທາງດ້ານນອກເນາະ ເພື່ອຈະໄປເຕີມນ້ຳມັນ ແລ້ວກະຈະໄປຕໍ່ທ່າລາດ. ອີກປະມານ 40 ກິໂລ ເຮົາກະຈະຮອດແລ້ວ. ດຽວເຮົາໄປເບິ່ງນຳກັນເລີຍທ່ານຜູ້ຊົມ, ໄປ. ນີ້ຮອດແລ້ວ ຕະຫຼາດຫຼັກ 52. ໂອ້ ຮ້ານຂາຍໂທລະສັບຫຼາຍແທ້. ກໍຈະເປັນເຂດຊຸມຊົນໃນເມືອງຂອງເທດສະບານ ແຖວຫຼັກ 52 ນະທ່ານຜູ້ຊົມ. ມີຮ້ານຈີນຫຼາຍຂາຍເຄື່ອງ, ກໍຈະເປັນລົດຈັກ ລົດໄຖ ຂາຍໂທລະສັບກໍມີຫຼາຍທ່ານຜູ້ຊົມ ເຂດນີ້. ໄປຕໍ່ເຮົານະ ຫາແຕ່ໄດ້ ໃກ້ຈະເຂົ້າສູ່ເຂດໃຈກາງຂອງເມືອງໂພນໂຮງແລ້ວ. ໄປ ເຮົາໄປຕໍ່ ໄປເລີຍ. ໂອ້ ນີ້ທາງດ່ວນ ທາງເຂົ້າທາງດ່ວນທ່ານຜູ້ຊົມ ເຂດເມືອງໂພນໂຮງ. ທາງດ້ານໜ້າຈະເປັນຕົວເມືອງໂພນໂຮງທ່ານຜູ້ຊົມ. ໄປ ເຮົາໄປຕໍ່. ໃນທີ່ສຸດເຮົາກໍເຂົ້າຕົວເມືອງໂພນໂຮງເປັນທີ່ຮຽບຮ້ອຍແລ້ວ. ຕົບມື ເຢ້. ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດຈຸດໝາຍປາຍທາງເຮົາແລ້ວ. ໄປຕໍ່ເລີຍ. ໃນທີ່ສຸດຕອນນີ້ເຮົາກໍມາຮອດເຂື່ອນໄຟຟ້ານ້ຳງື່ມແຫ່ງທີ 1 ແລ້ວເນາະທ່ານຜູ້ຊົມ. ດຽວຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງທາງດ້ານໜ້າຂອງເຂື່ອນໄຟຟ້ານ້ຳງື່ມ 1 ວ່າມີຄືແນວໃດ. ນີ້ ທາງດ້ານໜ້ານີ້ຈະເປັນເຂື່ອນໄຟຟ້ານ້ຳງື່ມ 1 ເນາະທ່ານຜູ້ຊົມ, ເປັນທາງດ້ານໜ້າເຂື່ອນທ່ານຜູ້ຊົມ. ຕົວນີ້ຈະເປັນນ້ຳງື່ມທີ່ໄຫຼປ່ອງໃສ່ນ້ຳຂອງເນາະທ່ານຜູ້ຊົມ. ວ້າວ ໃນທີ່ສຸດເຮົາກໍຮອດຈຸດໝາຍປາຍທາງ ແຕ່ຍັງບໍ່ໝົດທ່ານຜູ້ຊົມ. ຂ້າພະເຈົ້າຈະພາທ່ານຜູ້ຊົມຂຶ້ນໄປທາງດ້ານເທິງພຸ້ນ ໄປເບິ່ງໜ້າເຂື່ອນວ່າຈະມີຄວາມກວ້າງໃຫຍ່ຄືແນວໃດ, ຈະສົມຄຳລ່ຳລືວ່າເປັນທະເລລາວບໍ່. ທາງດ້ານລຸ່ມນີ້ ໂອ້ໂຫ ປາພຸ້ນນະ ດຳໆ ໃຫ້ແມ່ນປາໄປເລີຍ ປາ ປາ. ແຖວນີ້ຈະເປັນວັງສະຫງວນທ່ານຜູ້ຊົມ, ເພິ່ນຈະບໍ່ໃຫ້ຫາ. ໂອ້ໂຫ ປາ ສຸດຍອດ. ອູ້ ຕຸ້ມຕາມອອນທົວ ພາທ່ານຜູ້ຊົມມາຮອດເຂື່ອນໄຟຟ້ານ້ຳງື່ມ 1 ແລ້ວ. ໄລຍະທາງຕັ້ງແຕ່ນະຄອນຫຼວງວຽງຈັນຈົນມາຮອດໜ້າເຂື່ອນປະມານ 90 ກິໂລແມັດທ່ານຜູ້ຊົມ. ແລະຕອນນີ້ເຮົາກໍມາຮອດຈຸດສູງສຸດຂອງເຂື່ອນໄຟຟ້ານ້ຳງື່ມ 1 ແລ້ວທ່ານຜູ້ຊົມ. ທາງດ້ານໜ້າຂອງທ່ານຜູ້ຊົມນີ້ຈະເປັນອ່າງເກັບນ້ຳຂະໜາດໃຫຍ່ເນາະ ຫຼືເອີ້ນວ່າເປັນທະເລລາວກໍໄດ້, ຈຶ່ງເປັນພື້ນທີ່ທີ່ເກັບນ້ຳຂະໜາດໃຫຍ່ຢູ່ໃນ ສປປ ລາວເຮົາ. ກໍຖືວ່າເປັນເຂື່ອນທີ່ໃຫຍ່ ແລ້ວກໍກວ້າງໃຫຍ່ໄພສານເນາະ, ມີຫຼາຍເກາະຫຼາຍດອນ. ຊ່ວງນີ້ກໍນ້ຳແຫ້ງ, ທ່ານຜູ້ຊົມຈະເຫັນວ່າເກາະແຕ່ລະເກາະແຕ່ລະດອນນີ້ຈະເຫັນເປັນດອນຊາຍຂຶ້ນສູງໆເນາະ, ເພາະວ່າລະດັບນ້ຳນີ້ກໍຈະຫຼຸດລົງ. ໂອ້ Amazing ຫຼາຍມາຮອດນີ້ທ່ານຜູ້ຊົມ. ອາດຈະເປັນທາງລົງໄປເນາະ, ທາງລົງໄປໜ້າເຂື່ອນ. ຕົວນີ້ທາງຂຶ້ນມາທ່ານຜູ້ຊົມ. ຕອນຂຶ້ນມານີ້ກໍຖືວ່າທໍລະຫົດອົດທົນຫຼາຍ ສ່ວນຊິຂຶ້ນມາຮອດເນາະ. ວ້າວ ຕຸ້ມຕາມອອນທົວ ໃນທີ່ສຸດກໍມາຮອດຈຸດໝາຍປາຍທາງ ເຂື່ອນໄຟຟ້ານ້ຳງື່ມ 1 ແລ້ວ. ຈາກທີ່ຮ້ອນໆເມື່ອຍໆເນາະ ກະສຸດທ້າຍກະຂຶ້ນມາຮອດຈຸດສູງສຸດຂອງເຂື່ອນໄຟຟ້ານ້ຳງື່ມຈົນໄດ້. ຖ້າວ່າເຮົາຈະລົງໄປໜ້າເຂື່ອນແມ່ນຈະໄປທາງດ້ານນີ້ເນາະທ່ານຜູ້ຊົມ, ແຕ່ວ່າຂ້າພະເຈົ້າຈະບໍ່ລົງໄປລະ, ມັນກະບໍ່ໄດ້ມີຫຍັງດອກ, ລົງໄປກະຈະເຫັນແຕ່ນ້ຳທຳມະດາ. ຊ່ວງນີ້ນັກທ່ອງທ່ຽວກະບໍ່ໄດ້ມາຫຼາຍ, ເພິ່ນກະຈະປິດຮ້ານເພາະວ່າໂຄວິດເດ້. ວິວກໍຈະປະມານນີ້ເນາະທ່ານຜູ້ຊົມ. ຖ້າມີໂດຣນບິນນີ້ຄືຊິຄັກເລີຍ, ເສຍດາຍບໍ່ມີໂດຣນບິນ, ກໍຈະໄດ້ເຫັນປະມານນີ້. ອັນນີ້ຄືລູກຮັກທີ່ພາມາຮຽບຮ້ອຍ. ຂອບໃຈລູກຮັກທີ່ພາມາຮອດຈຸດໝາຍປາຍທາງ. ຫູ ສຸດຍອດ. ທະເລລາວ ເຫັນພູເຂົາອ້ອມຮອບເນາະທ່ານຜູ້ຊົມ, ສວຍງາມຫຼາຍ. ກໍຈະມີເກາະດອນເປັນຈຳນວນຫຼາຍ. ກໍຖືວ່າ EP ນີ້ຖືວ່າຈົບລົງ ພາລະກິດເສັດສິ້ນເນາະທ່ານຜູ້ຊົມ, ກໍຈະໄດ້ກັບແລ້ວ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ກັບຊ່ອງຕຸ້ມຕາມອອນທົວ ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.